ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ. ມື້ນີ້ກໍຕຽມອາວຸດຜູ້ລະດວງ ຜູ້ລະດວງເນາະ ເດີນທາງໄກອີກແລ້ວພີ່ນ້ອງເອີຍ. ມື້ນີ້ຜູ້ໃດເຂົ້າມາກໍຝາກເປັນກຳລັງໃຈແດ່ເດີພີ່ນ້ອງເດີ ກົດຮັບຊົມຄລິບໃຫ້ແດ່. ເດັກໆ ເຮົາຊິໄປໃສມື້ນີ້ເຮີ? ສະບາຍດີປ້າລຸງ ມື້ນີ້ມາຂຸດກົບເດີຈ້າປ້າລຸງ. ວ້າຍ ນ້ອງເນີຍ ຂອງແຂນຄໍເລີຍ. ມື້ນີ້ມາໄກເຂດແດ່ຈັກໜ້ອຍພີ່ນ້ອງ ພາມາບ່ອນທີ່ເຮົາໄປໃສ່ເບັດປະຈຳ ແລ້ວກໍໄດ້ ເຄີຍໄດ້ປະຈຳ. ໄກເຂດແດ່ຈັກໜ້ອຍ ກໍຕິດຕາມພີ່ນ້ອງວ່າຊິໄດ້ຈັກໂຕ. ມື້ນີ້ເຖິງຂັ້ນວ່າຫໍ່ເຂົ້າມາເດີພີ່ນ້ອງເດີ ຫໍ່ເຂົ້າຫໍ່ແຈ່ວມາມື້ນີ້. ອາດຈະວ່າເມືອກໍຊິຊ່ວງບ່າຍໆພຸ້ນແຫຼະ ຊິໄດ້ເມືອ ເພາະວ່າມາສວຍແດ່ ເພາະວ່າດູລະຄອນກໍ 9 ໂມງປາຍ ຊິເຂົ້າ 10 ໂມງແລ້ວ. ຄັນວ່າຊິມາແຕ່ເຊົ້າກໍເດັກໆເພິ່ນຍັງຕິດລະຄອນຢູ່ ກໍເລີຍວ່າບໍ່ມາ. ບໍ່ວ່າແຕ່ເດັກໆ ແລະຜູ້ເຖົ້າກໍຕິດຄືກັນ. ຕິດຕາມໄປເບິ່ງ ຕິດຕາມໄປເບິ່ງນຳກັນພີ່ນ້ອງເອີຍ. ຍັງແມ່ ຫາໜໍ່ໄມ້ ຂຸດກົບທີມງານເຮົາພີ່ນ້ອງເອີຍ. ມື້ນີ້ຂໍເປັນຈອມຍຸດຂຸດກົບກ່ອນພີ່ນ້ອງເອີຍ ມື້ນີ້. ຕະກີ້ວ່ານ້ອງນ້ຳຊິມາ ແຕ່ວ່າລູກຊາຍບໍ່ໃຫ້ມາ ລູກຊາຍບໍ່ໃຫ້ໄປ. ຄັນມື້ໃດເພິ່ນອະນຸຍາດໃຫ້ມາຈຶ່ງມາໄດ້ ຄັນເພິ່ນບໍ່ອະນຸຍາດໃຫ້ມາກໍຄືຈົບໂລດພີ່ນ້ອງ. ຮູແລກພີ່ນ້ອງເອີຍ ມາເບິ່ງນຳກັນ ຊິມີກົບຫຼືຊິມີຫຍັງ ລໍຕິດຕາມ. ຖ່າຍຄລິບໃຫ້ພໍ່ດາດູ ພໍ່ດາຊິຂຸດເບິ່ງ. ເຮີ້ຍ ກົບ ລໍເບິ່ງ ລໍເບິ່ງ. ນີ້ ຮູນີ້ ນີ້ ໄດ້ຂຽດຕົວໜຶ່ງ. ຈັບ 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 ຈັບ. ເອີ ພີ່ນ້ອງເອີຍ ຜູ້ໃດເຂົ້າມາກໍຝາກເປັນກຳລັງໃຈແດ່ເດີພີ່ນ້ອງ. ສະບາຍດີ. ຂຸດກົບ ຈັກມີບໍ່ມີດອກ ເວົ້າລອງເບິ່ງຊື່ໆ. ຄັນຊິມີບໍ່? ຈັກຊິມີບໍ່ມີແຫຼະ. ຖ້າຮູ້ເບິ່ງຊົງມີຢູ່ເດ້ເນາະ. ເບິ່ງ ໄປແສເຮົາເດ້. ຕາມລ່າກົບນຳກັນເນາະ ຊິໄດ້ຈັກໂຕມື້ນີ້. ຮູ້ແຫຼະ ທີ່ວ່າແຍກໄປແລ້ວມັນມີສິດນະ ແບບວ່າຊົງໆນະ ປະມານວ່າ ນັ້ນ ຂຶ້ນມາແລ້ວ. ນີ້ຕົວແລກເລີຍ ຍິ້ມໆໆ. ໄດ້ອີ່ຫຼີ ພໍ່ດາເອີຍ. ໄດ້ເທົ່າເດ້. ຕົວແລກ ຕົວແລກພີ່ນ້ອງ ມີຈັກໂຕ? ຕົວດຽວນີ້ບໍ່? ຕົວແລກພີ່ນ້ອງ. ນັ້ນ ໄດ້ຂຽດໂມ້ແລ້ວ. ອ້າວ ຂອງນ້ອງນຸ້ຍ ຂອງນ້ອງເນີຍ ອອກມາແລ້ວພີ່ນ້ອງເອີຍ. ຂຽດອີໂມ້ ໂຕບັກໃຫຍ່ໆເລີຍ. ໂອ້ຍ ໝານໆ. ພໍ່ແມ່ໝານອີກແລ້ວພີ່ນ້ອງ ເພິ່ນໄປມັດໃສ່ຫຍັງໄວ້ຫັ້ນນະ ມາເບິ່ງດູ. ເພິ່ນໝານຢູ່ໄກກັນກໍເລີຍບໍ່ໄດ້ເຫັນ. ມາເບິ່ງດູ ວ້າວ ໄດ້ໂຕໃຫຍ່ເຕີບເດີພີ່ນ້ອງເອີຍ. ເຂົ້າມາທົ່ງນີ້ກໍໝານໄດ້ຜູ້ລະໂຕແລ້ວກັບພໍ່ແມ່ ວ່າເດັກນ້ອຍກໍໄດ້ຂຽດໂມ້ ກະປູໄດ້ເຈົ້າຂອງບໍ່? ຈະໄມ່ກິນເຂົ້າມື້ ມາ ຫໍ່ເຂົ້າໄດ້ມື້ນີ້ພີ່ນ້ອງເອີຍ. ແລ້ວໃສ່ລະຖົງມືຖົງໜຶ່ງ ເອົາຖົງມືໃສ່ກັບໄຟໄວ້ກ່ອນ. ເອົາແມ່ຖົງມືໃສ່ແມ່ ບໍ່ ຫຶ? ຫຶ? ໄປ ໄປເລື້ອຍໆພີ່ນ້ອງ. ແຖວນີ້ຮູຫຼາຍກໍພໍໄດ້ມີສິດແຫຍ່ ແຫຍ່ໄປແຖວນີ້ແຫຼະ ຈັກໜ້ອຍກໍລົງທົ່ງລຸ່ມພຸ້ນ. ເບິ່ງ ເບິ່ງ ມາລອງເບິ່ງ. ລ່າສຸດພໍ່ແມ່ວ່າມີສັນຍານເຕືອນດີວ່າແຫຍ່ມັນເປັນນ້ຳພີ່ນ້ອງ. ແຕ່ເອົາໄປເບິ່ງນຳກັນເນາະ ຕິດຕາມໄປເບິ່ງນຳກັນວ່າມັນຊິມີຫຍັງ ມີແທ້ບໍ່ ຫຼືວ່າຈັ່ງໃດ. ໄປເບິ່ງ ໄປເບິ່ງ. ຕື້ນຢູ່ແມ່ ຂຸດລົງໄປເບິ່ງແລ້ວບໍ່? ເອົາເບິ່ງດູ. ໂອ້ ໃຫຍ່ຄື ຫຶ ໂຕໃຫຍ່ບໍ່ຈັກພີ່ນ້ອງ. ໂອ້ຍ ເຖິງແລ້ວບໍ່ນີ້. ພຸ້ນນະ ກົບເລີຍນີ້. ກົບບໍ່? ກົບອີ່ຫຼີພີ່ນ້ອງ ກົບອີ່ຫຼີ. ໂອ້ຍ ໂຕໃຫຍ່ເດ້. ອຸ້ຍ ກົບໃຫຍ່ພີ່ນ້ອງ ກົບໃຫຍ່. ເອົາມາ ເອົາມາ. ເອີຍ ເອີຍ ກົບໃຫຍ່ພີ່ນ້ອງເອີຍ. ໃສ່ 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 ຍັງກໍເບິ່ງ ນັ້ນ. ໂອ້ ໝານ ໝານພີ່ນ້ອງເອີຍ. ນີ້ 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 ເຮົາມາໄກເຂດເດ້ມື້ນີ້. ອ້າວ ກະຊິວ່າລຸຍເຕັມທີ່ເລີຍແລ້ວມື້ນີ້. ເຮົານັ່ງເລີຍໄປເທົ່າ. ນີ້ ພີ່ນ້ອງເອີຍ. ໃຜໝານນະ? ແມ່ເຖົ້ານະໝານຈິງໆນະ. ໄດ້ສອງໂຕແລ້ວລະ. ໂອ້ ບໍ່ເປັນຕາ ຮູເປັນແປ້ງເລີຍ ຫາແຍ່ເບິ່ງ. ຮູເຈົ້າມັນຕັນບໍ່ແມ່? ຮູແບບຮູປິດແລ້ວອະ ເຮົາກໍຂຸດແຍ່ເບິ່ງ. ເລາະໄປພີ່ນ້ອງເອີຍ ຂຽດໂມ້ກໍໄດ້ຫຼາຍໂຕແລ້ວ ໄດ້ພໍປີ້ງຍ້ອນແຫຼະ ເຮົາບໍ່ໄດ້ຖ່າຍຄລິບໃຫ້ເບິ່ງ. ຂຽດໂມ້ກໍໄດ້ ເດັກນ້ອຍກໍໄດ້ ຂຽດໂມ້ກໍໄດ້ຫຼາຍ ແຕ່ມັນລົມພີ່ນ້ອງເອີຍ ອາກາດດີແດ່ຈັກໜ້ອຍ ລົມ. ຂຸດກົບບໍ່? ຫຶ? ຂຸດ ຂຸດ ຕາມີກົບຢູ່ບໍ່? ຄືບໍ່ຫາມາແຍ່ໆເບິ່ງ? ມີນ້ຳຢູ່ບໍ່ລະ? ມີນ້ຳຢູ່ບໍ່? ແຍ່ເບິ່ງ. ອັນນີ້ຫົວຄວາຍຫອຍ ທ່ານຕົ້ນນີ້ເປັນຕາແຊບ. ມີຢູ່ຫອຍນະ ມີຫອຍຢູ່ບໍ່? ຮູ້ເທົ່ານີ້ເປັນຕາມີກົບ. ມີຫຍາດຄວາຍນະ ແມ່ເຖົ້າຈັ່ງໄດ້. ໄປຈັກຫາໝໍຄວາຍ ໂອ້ຍ. ໄດ້ຢູ່ເນາະ ໄປເລື້ອຍ ໆ ໄປ ຢ່າໄປອີກເລີຍ. ຜູ້ພະຍາດນຳແມ່ເຖົ້າຈັ່ງໄດ້. ໂອ້ຍ ຈັ່ງແມ່ນມັນຄັກ ຫຍັບອອກແດ່ເນີຍເອີຍ. ຂີ້ຕົມ ຂີ້ຕົມ ຫາຂຸດກົບເທົ່ານີ້ແຫຼະເຮົາ. ຫາກົບກ່ອນພີ່ນ້ອງເອີຍ ແຖວນີ້ ຂຸດໄປເລື້ອຍໆ ພີ່ນ້ອງເອີຍ ມີຫຍັງກໍເອົາ. ເຫັນຫຍັງເດ້ນີ້ ເບິ່ງກ່ອນ ກົບຫຼືຂຽດເນາະ ເບິ່ງກ່ອນເດີພີ່ນ້ອງ. ອອກມາແລ້ວ ກົບນ້ອຍພີ່ນ້ອງເອີຍ ກົບນ້ອຍກໍເອົາ. ເອົາໄປ ຂຸດຕື່ມກັນໄປເລື້ອຍໆ ພີ່ນ້ອງເອີຍ ໂຕນ້ອຍໂຕໃຫຍ່ກໍໄດ້ ເອົາໄວ້ກິນ ເພາະວ່າຍາມນີ້ມັນຫາຍາກແລ້ວ. ຄ່ອຍໆ ມັນຊິເຕັ້ນເຂົ້ານະ ມັນຊິເຕັ້ນເຂົ້າ. ກະເອົາໄປແລ້ວໂຕໜຶ່ງ ມັນຂຶ້ນໂມໃຫຍ່ ມີຢູ່ເລີຍ ຄືວ່າເຫັນຫຼັງມັນຢູ່. ເຂຍຂຶ້ນວິດແດ່ຕິ. ໂອ້ ກໍເຂຍຂຶ້ນໄປວິດຕິເລີຍ ເດ້ລະ ເດ້ລະ ນີ້ ໄດ້ຢູ່ ຂຶ້ນມາ ຂຶ້ນມາອີກຕາມມັນ. ໂອ້ ຂຽດໂມ້ພີ່ນ້ອງ ຍັງຢູ່ບໍ່? ນີ້ສອງໂຕເສີຍ ນີ້ເບິດເລີຍ. ໂອ້ ຂວາມໄປທົ່ງນັ້ນ ເລາະຂຸດທົ່ງນັ້ນ ແລ້ວກໍເລາະໄປທາງນັ້ນ. ໂອ້ຍ ດິນແຂງເຮົາບໍ່ໄຫວ. ໄດ້ຂຽດໂມ້ໃຫຍ່ແລ້ວພີ່ນ້ອງເອີຍ ປ້າ ໂຕບັກໃຫຍ່ນີ້ ນີ້. ໂຕໃຫຍ່ຫຼືວ່າກົບບໍ? ຂຽດໂມ້ ມັນຊິໄປ ຍັງໃຫຍ່ເດີ ດີນີ້ຫູ ໃຄຈຳໂຕຊິຂຸດຢູ່ບໍ່ດຽວນີ້? ຮະ ຂຸດບໍ່? ວ່າຊັ້ນ ຂຸດຊິເຫັນຫຍັງອີກແຫຼະເນາະ ວ່າຊັ້ນ. ພີ່ນ້ອງເອີຍ ຈັບເບິ່ງມາດູໜ້ອຍ ຈັບເລີຍ ກົບ ກົບ ເອົາດູນະຊາອອກມາ ຈັບດີໆ ຈັບແອວມັນເດີ ກົບກະເວົ້າ. ອ້າວ ໝານເດີ ບໍ່ໄດ້ຕົວນີ້ ໂຕໃຫຍ່ ໂຕໃຫຍ່ບໍ່ຈັກ ຜູ້ລຸງ ຜູ້ລຸງ. ໂອ້ຍ ຊິຫັກບໍ່ຈັກຊະ. ໂຕໃຫຍ່ເລີຍແຫວະ ເຈົ້າຂອງຄືເກົ່າ. ອໍ ໂຄດໝານນີ້ ບໍ່ໄດ້ເວົ້າເນາະ ຈັກຫອຍກໍໝານຫອຍ. ຍົກ ຍົກ ຍົກເບິ່ງກ່ອນ ຍົກດີໆ ຈັບປິ່ນນາ ເອີ. ໂອ້ຍ ຍ່ຽວແລ້ວ ເອີ ເຮີ້ຍ ແລ້ວແມ່ແຍ່ຂ້ອຍຢ່າຫຽບເດີ. ບໍ່ໄດ້ຫຽບ. ຄົນໝານຕ້ອງໝານໂລດນະ. ໂອ້ ເອົາແມ່ກະປູນະ ໝານອີ່ຫຼີພີ່ນ້ອງ ເທົ່າແມ່ນີ້ ເຫັນບໍ່ ນີ້ມັນເປັນຮູແນວໃດແມ່? ເນາະ ຄົນກໍເຫັນຮູແປໆ ເຮົາເຄີຍຢຽບມັນ ເຄີຍຢຽບມັນເດ້. ຖົງນີ້ມັນກົບຫຼາຍ ເຮົາມາໃສ່ນະ. ເຖິງບໍ່? ມີຫຍັງເນີຍ? ເຖິງແລ້ວເນີຍ. ຍັງບໍ່ເຖິງຕິ ມີແຕ່ກົບຈ້ະ. ເກັບໄປອີກແລ້ວພີ່ນ້ອງ ຂຽດອີໂມ້ນີ້ ເປັນໂຕໃຫຍ່ໆ ມັນໆ ເລີຍ ສຸດຍອດ. ເນີຍໄດ້ແຕ່ຢືມແມ່ນະ ໄປເລີຍເນີຍ ສາ ໃຊ້ເບິດລະ ໂຕດຽວນະບໍ່? ເບິດລະກໍເບິດລະ ຄັນມີເທົ່ານັ້ນ. ກົບໄປໄດ້ບັກຫຼາຍເລີຍ ຈັກຫຼາຍນີ້ໃສ່. ຄົນໝານນີ້ແຫຼະ ຢ່າຟ້າວ ຢ່າຟ້າວ. ໃນໃສເດີ ມາກ່ອນ ບໍ່ເຫັນມັນດອກ ມັນຊົນດິນ. ໃສ ເອົາຂຶ້ນມາ ກົບຢູ່ບໍ່ ຫຼືຫຍັງ? ຍົກມື ຍົກ ຍົກ ໄດ້ກົບອີກແລ້ວ ໄອ້ເຖົ້າໝານ. ໂອ້ ໝານອີ່ຫຼີ. ເນີຍ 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 ມາເອົາຂຽດແດ່ເນີຍນີ້. ໂອ້ ຫູຂຽດພີ່ນ້ອງ ສີ່ໂຕ. ຂຽດແລ້ວນີ້. ເອີຍ ຢ່າ ຕຽມພີ່ນ້ອງ ຕຽມເນີຍ ຕຽມ ເຊາະ ເຊາະ ເຊາະເຂົ້າໄປ ເອີ ເຂົ້າໄປ ເຂົ້າໄປ. ໂຕໃຫຍ່ແທ້ໆ ຂຽດນີ້ ຂຽດໂຕເລັກໂຕນ້ອຍໆ ເດ້ນີ້. ຈັກໜ້ອຍ ຈັກໜ້ອຍ. ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ ເຈີແລ້ວນະ ເຖິງແລ້ວນະ. ນັ້ນ ເວົ້າບໍ່ເຊື່ອເນີຍ ເອົາມາ ເນີຍ ເນີຍ ທັນບໍ່ເນີຍ ທັນບໍ່ບາດນີ້? ແລ້ວໂລດ. ພໍ່ແມ່ວ່າເຫັນອີກນ້ຳອີກແລ້ວ. ນ້ຳບໍ່ຫຼາຍດອກ ນ້ຳ ນ້ຳໃສຢູ່. ກົບອີກແລ້ວ ຮະ? ກົບ ກົບອີກແລ້ວພີ່ນ້ອງ. ເອົາເລີຍ ເອົາຂຶ້ນມາເລີຍ. ເອົາເລີຍເນີຍ ຂຶ້ນມາເນີຍ ຂຶ້ນມາ. ນັ້ນກົບນະ ກົບແທ້ໆ ບໍ່ແມ່ນງູດອກ. ກົບ ກົບ ບອກໄປແລ້ວ ເຫັນປານນັ້ນຊິບໍ່ແມ່ນກົບ. ເອົ້າ ຍົກ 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 ກົບອີກແລ້ວ. ໄປຫາແລ້ວບໍ່? ກະປູບໍ່ເອົາຕິ? ເອົາກະປູນຳເລີຍ ໄປໄວ້ຈີ່ກິນຕອນທ່ຽງ. ກົບ ມາກັບຄົນໝານນັ້ນນີ້ນະພີ່ນ້ອງເອີຍ. ເອົາ ຂຸດເອົາ. ຂຶ້ນມາຂຽດ ເຫັນໂຕຈັ່ງໃຫ້ຈົກໄປ ໃຫ້ຈົກໄປຕິ. ໂອ້ ຂຽດໝູໃຫຍ່ພີ່ນ້ອງເອີຍ. ໂອ້ຍ ນີ້ແຫຼະ ເອົ້າ ໃສ່ຂອງ ໃສ່ຂອງຫັ້ນ. ໄດ້ບໍ່? ໂອ້ຍ ຕັ້ງໄດ້ເລີຍ ລຸກໄປເລີຍ. ຄຸຍຫອຍພີ່ນ້ອງເອີຍ ມາຫາຫອຍ. ກົບກໍໄດ້ ໃຫຍ່ເອົາເບິດພຸ້ນ ເອົາມາປ່ອຍ. ນີ້ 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 ຜູ້ປາດ ເອົານີ້ ນີ້ ນີ້ ເກັບອີກນີ້. ໂອ້ຍ ຫອຍ ເອົາໃຫ້ເບິດ ແນວກິນໄດ້. ນີ້ ນີ້ ຫອຍນີ້. ໂອ້ຍ ໜ່ວຍນ້ອຍໆ. ໂອ້ ເປັນແປ້ນເລີຍນະ. ໂອ້ ໂອ້ ໜ່ວຍນ້ອຍບໍ່? ໜ່ວຍນ້ອຍ ໂອ້ ນ້ອຍບໍ່ຊະນີ້? ເອົາມາປ່ອຍເລີຍເນາະ. ນີ້ ນີ້ ຕອນຊິມາຊຸມື້ນີ້ພຸ້ນ ແມ່ນບໍ່ ເປັນແຜ່ນຢູ່ນະ. ເອີ ມີແຕ່ຫອຍລະພຸ້ນ. ນັ້ນນະ ຫຍັບເຂົ້າໄປທາງໃນນະ ເຫັນບໍ່ນະ? ນັ້ນນະ ບ່ອນນີ້ຈະຖືກນະ ແມ່ນລະວ່າຫອຍນະ. ມີແຕ່ຫອຍແລ້ວນະມື້ນີ້. ເກັບນະ ຊາ ເກັບ ເກັບ. ເຮົາກໍຍັງເກັບຄືກັນ. ເສຍແຕ່ມັນໜ້ອຍເນາະ. ຫອຍເອົາມາປ່ອຍນ້ອງເຮົາຍັງວ່າ ຕຸ້ຍເດ້ລະ. ຫອຍເຂົາກັບ. ແຕ່ນີ້ກໍກິນໄດ້. ນຳມາກິນເນາະ ໄປຈົກກັນ ວ່າແມ່ນກົບ ບໍ່ແມ່ນກົບສຳບາດ. ມີແຕ່ຂີ້ຕົມ. ເອົາບໍ່ໄດ້ຫາ. ບໍ່ມີກົບ. ອັບເດດເນາະ ກ່ອນຊິເມືອກໍອັບເດດໃຫ້ເບິ່ງກ່ອນ. ກົບເຮົາຢູ່ໃສ? ກົບພີ່ນ້ອງ ກົບ ຂຽດ ເບິ່ງຂຽດບາດນີ້ ກິນເຂົ້າແລ້ວກໍຊິກັບ. ຂຽດເຮົາໄດ້ຫຼາຍໂຕເດ້. ນີ້ແຫຼະພີ່ນ້ອງ. ພົບກັນໃໝ່ຄລິບໜ້າເດີພີ່ນ້ອງເດີ.